ນວ່າບໍ່ຢາກຮຽນ ແຕ່ວ່າບໍ່ມີທຶນເນາະ ບໍ່ມີທຶນ ບໍ່ມີທຶນການຮຽນຕໍ່. ໂອ້ ນີ້ກໍຄືເຮືອນຊານບ້ານຊ່ອງຂອງນ້ອງເນາະ. ເຮົາກໍມາຕອນແລງໆ ປະມານ 6 ໂມງ ຈັກໜ້ອຍກໍມືດ ບໍ່ໄດ້ຖ່າຍຄລິບຊ້ຳເນາະ. ເພິ່ນໄດ້ມາແລ້ວ ຮອດເຮືອນນ້ອງກະໄດ້ມາຖ່າຍຄລິບນ້ອງ. ນ້ອງເຄີຍເຂົ້າກ້ອງຢູ່ບໍ່? ເຄີຍ. ເຄີຍມີຄົນມາຖ່າຍຢູ່ເນາະ? ຄືວ່າເຄີຍເຫັນຢູ່ເຂົາມາຖ່າຍ ແຕ່ວ່າຍັງບໍ່ໄດ້ຮູ້ຊື່ຊ້ຳ. ແມ່ນ. ສາວເມືອນເນາະ? ສາວເມືອງ. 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 ສາວເມືອງ ພີ່ນ້ອງ ຄິດວ່າສາວເມືອນ. ສາວເມືອງ. ໂອ້ ນ້ອງເມືອງ ພີ່ນ້ອງ ນ້ອງເມືອງ ອາຍຸ 14 ປີ ຍັງຮຽນຢູ່ຫ້ອງ ມ.3 ເດີພີ່ນ້ອງ. ຄວາມຝັນຂອງນ້ອງ ຄັນຮຽນຈົບມາຢາກເປັນຫຍັງເກາະ? ຢາກເປັນເກັບກູ້. ຢາກເປັນເກັບກູ້. ບ້າ ເກັບກູ້ນີ້ມັນບໍ່ຈຳເປັນຕ້ອງຮຽນເດ້. ໄດ້ແຕ່ຝັນ. ຄົນບໍ່ໄດ້ເຂົ້າຮຽນກະເປັນໄດ້ເນາະ. ແມ່ນ ເປັນໄດ້. ບໍ່ຕ້ອງຮຽນຈົບ ຫ້ອງ ມ.ໃດກໍເປັນໄດ້. ອີງຕາມວາສະໜາຕົວນີ້. ອີງຕາມວາສະໜາ ເພາະວ່າເພິ່ນຈະ ແຕ່ວ່າ ຄັດເລືອກເນາະ. ຄວາມຫວັງຢາກເປັນ. ແຕ່ວ່າຄວາມຫວັງຄວາມຝັນຂອງນ້ອງເນາະ. ແມ່ນ. ຢາກເປັນເກັບກູ້ ເກັບກູ້ລະເບີດ ເພາະວ່າຢູ່ບ້ານຂອງນ້ອງນີ້ມີລະເບີດຫຼາຍເນາະ. ແມ່ນ. ກໍເລີຍຢາກເກັບໃຫ້ເບິດ. ແມ່ນ ຈັ່ງໃດກໍດີ ກໍວ່າຄວາມຝັນຂອງນ້ອງກໍມີແຕ່ຢາກເປັນ ແມ່ນ ເກັບກູ້. ຕາກແດດຕາກຝົນໄດ້ເກັບກູ້ລະເບີດ ບໍ່ແມ່ນງ່າຍເດ້. ແຕ່ວ່າ ແດດກໍສູ້ເອົາ. ແດດກໍສູ້ເນາະ ແຕ່ວ່າເງິນເດືອນເພິ່ນກະໃຫ້ຫຼາຍພີ່ນ້ອງ ເດືອນໜຶ່ງກະ 6-7 ລ້ານຢ່າງຕ່ຳ. ແດດກໍອົດເອົາ. ແດດກໍອົດເອົາ ໃຈມັກເນາະ. ເລື່ອງຜູ້ບ່າວຜູ້ສາວນີ້ຍັງ ຄັນວ່າມີຄົນມັກ ພ້ອມເອົາຢູ່ບໍ່ ຫຼືວ່າຍັງໃຫ້ໃຫຍ່ກວ່ານີ້ກ່ອນຈັ່ງເອົາ? ຫຼືວ່າຍັງ ຍັງບໍ່ເຖິງເນາະ. ແມ່ນ. ຍັງບໍ່ໄດ້ພ້ອມເປີດໃຈບໍ່ ຫຼືວ່າເປີດໃຈເລີຍ ຖ້າວ່າມີຄົນມັກ? ເປີດໃຈ. ປ້າ ພີ່ນ້ອງ ມີຄົນມັກກະເປີດໃຈເລີຍເດ້. ມີໃຈກໍທັກມາ. ມີໃຈກໍທັກມາ. ຖ້າວ່າມີ FC ຝັ່ງໄທສົນໃຈນ້ອງ ຄົນໄທກໍຮັບໄດ້ຢູ່ບໍ່? ຮັບໄດ້ ຮັບໄດ້ເບິດ ປົກກະຕິ. ຄົນໄທກໍຮັບໄດ້ ຄົນລາວກໍຮັບໄດ້ເນາະ. ແມ່ນ ຄົນລາວຮັບໄດ້ ຄົນຫວຽດກໍຮັບໄດ້ ໝູ່ເຮົາກໍຮັບໄດ້ ໄດ້ເບິດພີ່ນ້ອງ. ໄດ້ເບິດ ຄົນຄືກັນ. ຄົນຄືກັນ. ເພາະວ່າຄົນຄືກັນ. ຕອນນີ້ແມ່ນພວກນ້ອງດີໃຈຫຼາຍທຸກຄົນ ເພາະນ້ອງນີ້ເປັນຄົນຮຽນ ມ.3 ຢູ່ທີ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ. ນ້ອງນີ້ເປັນຄົນຂາດເຂີນການຮຽນການສອນ. ຫຼັງຈາກ ອາຍຸຍັງ ນ້ອງນີ້ອາຍຸ 14 ປີ ແຕ່ວ່າຖ້າມີຄົນມັກນ້ອງກໍພ້ອມເອົາ. ແຕ່ວ່າມີຄົນມັກຄົນຮັກກໍພ້ອມເອົາ. ເຊິ່ງມື້ນີ້ກະບ່າວລິງຊົນນະບົດກະຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ການດຳລົງຊີວິດ ວິຖີຊີວິດຂອງນ້ອງຄວາມຝັນ ຢາກຮຽນ ຢາກເປັນເກັບກູ້ ຢາກເປັນເກັບກູ້ລະເບີດ. ແຕ່ວ່າການຝັນຊື່ໆ ທຸກຄົນ ເພາະໄດ້ບໍ່ໄດ້ກະ ຖ້າວ່າເປັນໄປໄດ້ກະຢາກເປັນເນາະ. ແມ່ນ. ຢ້ານມັນບໍ່ໄດ້ເປັນ. ແມ່ນ ເພາະວ່າຢາກໄດ້ເກັບກູ້ ມັນເງິນເດືອນສູງ. ແມ່ນ. ມັນແຕກຕ່າງເງິນເດືອນຫັ້ນນະ ເປັນນາຍຄູກໍແຕກຕ່າງ ເດືອນໜຶ່ງມີແຕ່ລ້ານປາຍ ຫຼືວ່າ 2 ລ້ານ ອັນນີ້ຮອດ 7-8 ລ້ານເດ້ທຸກຄົນ ເພາະຄວາມຝັນຊື່ໆ. ແຕ່ຂອງນ້ອງນີ້ເປັນຄົນຂາດເຂີນໃນຊົນນະບົດ ຍັງຂາດເຂີນເນາະ ຜູ້ໃດ ໃຈບຸນຊ່ວຍນ້ອງເລັກໆນ້ອຍໆ ກະດີອົກດີໃຈ ປະທັບໃຈ ເຫັນພີ່ເຫັນນ້ອງສາວລາວນີ້ແມ່ນຍາກຈົນທີ່ສຸດໃນໝູ່ບ້ານແຫ່ງໜຶ່ງໃນຊົນນະບົດນີ້ ກະມາດຳລົງຊີວິດມື້ນີ້ກະໄປຢູ່ເຂດຊາວບ້ານໄກໆນອກຕົວເມືອງ ເຊິ່ງມື້ນີ້ກະບ່າວລິງກັບບ່າວຫຼວງເຜົ່າມັງກອງ ມາເດີນທາງດົນໆເດ້ທຸກຄົນ ເພາະ FC ຫຼາຍຄົນຜູ້ຕິດຕາມຮັບຊົມນະ ມື້ນີ້ກະມາພົບມາພໍ້ນ້ອງຄົນນີ້ ຂໍກ່າວຄຳວ່າ ນ້ອງແມ່ນເປັນທີ່ເທົ່າໃດ? ມັນມີນ້ອງ ເອື້ອຍກົກ ເອື້ອຍກົກ ໂອ້ ເອື້ອຍກົກເນາະ ສາວເມືອງ ເອື້ອຍກົກ. ສາວເມືອງນີ້ລວມທັງໝົດຄອບຄົວຈັກຄົນ? ອາຍຸ 14 ປີເດີພີ່ນ້ອງ. ປະມານທັງພໍ່ທັງແມ່ຫົກຄົນ. ຫົກຄົນ ຄອບຄົວຜູ້ນີ້ແມ່ນຫົກຄົນເດີທຸກຄົນ ເພາະວ່າຍາກຈົນ ເບິ່ງສະພາບຂອງເຮືອນຊານລາວກໍ ໝູ່ເພື່ອນກໍໄດ້ຜົວເບິດແລ້ວ ຍັງແຕ່ນ້ອງ ເພາະວ່າບ່ອນແຕ່ງຢູ່ຄົວກິນກໍປະມານນີ້ທຸກຄົນ. ບໍ່ມີໃຜເອົາວ່າ ເພິ່ນຢູ່ກໍບໍ່ມີ ພໍກິນນ້ຳຊຳປາກໍມີແບບນີ້ທຸກຄົນ ພໍເອົາໄວ້ເຄື່ອງແຕ່ງຢູ່ຄົວກິນກໍເຮືອນຊານກໍບໍ່ຄ່ອຍຫຼູຫຼາທຸກຄົນເດ້. ເພາະ FC ຫຼາຍໆຄົນຜູ້ຕິດຕາມຮັບຊົມ ກໍຂັ້ນຕອນມື້ນີ້ກໍ ເວົ້າເລື່ອງກໍຄືວ່າຢາກຊ່ວຍເຫຼືອນ້ອງເລັກໆນ້ອຍ ໆ ປະທຳບຸນໃຫ້ເພິ່ນ ເພິ່ນກໍຄົນທຸກຍາກປາກໝອງຫຼາຍ ຫຼືວ່າຄວາມຝັນຂອງນ້ອງຢາກເປັນຫຍັງ ຫຼືວ່າຢາກໄດ້ຫຍັງ ຄັນວ່າ FC ຊ່ວຍເຫຼືອ. ອີຫຍັງກໍໄດ້ ຄັນ FC ໃຫ້. ອໍ ອີຫຍັງກໍໄດ້ພີ່ນ້ອງ ບໍ່ຕິເນາະ ບໍ່ເລືອກວ່າຢາກໄດ້ນັ້ນນີ້ເນາະ. ແມ່ນ ເພາະວ່າ ໃຫ້ຫຍັງກໍເອົາຕົວນັ້ນເນາະ. ແມ່ນ ເພາະວ່າ FC ຜູ້ໃດໃຈບຸນອີຫຍັງກໍໄດ້ ບໍ່ເລືອກດອກ ເຄື່ອງເກົ່າເຄື່ອງແກ່ກໍບໍ່ເລືອກດອກ ແຕ່ວ່າຂັ້ນຕອນຄັນມີຜູ້ຊ່ວຍເລັກໆນ້ອຍໆ ກໍດີອົກດີໃຈເນາະ ສາທຸ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ FC ຫຼາຍຄົນຢູ່ຝັ່ງໄທຝັ່ງລາວ ກໍມື້ນີ້ກໍຄືປະທານບຸນໃຫ້ນ້ອງ ເປັນສະພານບຸນໃຫ້ນ້ອງ ຖ້າວ່າມີຄົນຢາກຊ່ວຍເຫຼືອເນາະ. ແມ່ນ ນ້ອງກໍຍັງຮຽນຢູ່ເນາະ ຍັງຮຽນຢູ່ ແຕ່ອີ່ຕົນຂອງນ້ອງນີ້ ຮຽນຢູ່ຫ້ອງ ມ.3 ແຕ່ວ່າມີຄົນມັກນ້ອງກໍພ້ອມອອກເລີຍເນາະ. ແມ່ນ ພ້ອມເອົາເລີຍພີ່ນ້ອງ ພ້ອມເອົາຜົວເລີຍໄດ໋ ເພາະວ່າອົດບໍ່ໄດ້ເນາະ ເພາະວ່າໝູ່ກໍເອົາຜົວເບິດແລ້ວເນາະ ຍັງແຕ່ນ້ອງ. ໜຶ່ງສອງມາອົດບໍ່ໄດ້ ການທຸກຍາກ ຢາກຈາກແຕ່ເຮືອນນີ້ແຫຼະ ເວົ້າຫຍັງ ເວົ້າລວມແລ້ວກໍຢາກຈາກແຕ່ເຮືອນນັ້ນ ແຕ່ວ່າສູ້ເບິ່ງການດຳລົງຊີວິດຄອບຄົວ ແຕ່ຫຼັງຈາກທຸກກໍທຸກ ກະດວງດີກໍຍັງບໍ່ຮູ້ເນາະ ແຕ່ວ່າດວງໃຜດວງພັນ ດວງໃຜດວງມັນ ຕອນນີ້ກະຄືຂອງນ້ອງນີ້ ມັນປະສົບການຫຼາຍທຸກຄົນ ເພາະວ່າຂາດເຂີນຫຼາຍໃນຊົນນະບົດນີ້ກະ. ຈັ່ງໃດກະຂໍໃຫ້ຄວາມຝັນຂອງນ້ອງປະສົບຜົນສຳເລັດໄປດ້ວຍດີເນາະ. ແມ່ນ ໃຫ້ຮຽນເກັ່ງເສັງດີ ໃຫ້ຢູ່ດີມີແຮງ ຮຽນເກັ່ງເສັງໄດ້ເນາະ ໃຫ້ຜ່ານທຸກວິຊາ. ແມ່ນ ພາສາຄວາມຮັກກະຜ່ານໄວ ໆ. ແມ່ນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ. ຕອນນີ້ມັນຮຽນເກັ່ງໆ ເສັງໃຫ້ດີ ໆ ໃຫ້ປັບມັກ 10 ເບິດທຸກວິຊາ. ຜູ້ບ່າວລົມຍັງບໍ່ມີເນາະ. ບໍ່ມີ ບໍ່ມີພີ່ນ້ອງ ຍັງໂສດຢູ່ເດ້. ປະມານຈັກເປີເຊັນໂສດແທ້ໆນະ? 100 100 ພີ່ນ້ອງ 100 ເປີເຊັນ 110 110 ເປີເຊັນ ໂສດອີ່ຫຼີເດ້ພີ່ນ້ອງ ຍັງບໍ່ມີຄົນລົມ. ບ່າວໄທບ່າວລາວຮັບໄດ້. ນ້ອງກະເປັນສາວຊົນເຜົ່າມົ້ງກອງພີ່ນ້ອງ. ແມ່ນ ຕອນນີ້ກະເລີ່ມມືດໆ ພີ່ນ້ອງ ກ້ອງກະບໍ່ຄ່ອຍໄດ້ແຈ້ງປານໃດເລີຍ. ກໍຫຼັບທາງວ່າ ແມ່ນເຮັດໃຫ້ ເຮົາກໍມາຖ່າຍຄລິບກັບນ້ອງຄັ້ງແລກເນາະ. ແມ່ນ ນ້ອງສາວເມືອງ ສາວລາວບ້ານປ່າໃນເຂດຊົນນະບົດ. ຫາຄັ້ງແລກໃນຊີວິດ ໂສດ 100 ເປີເຊັນເດີພີ່ນ້ອງ. ເອົາ ຕອນນີ້ກະບໍ່ມີຄວາມຝາກຄວາມຕອນ ເພາະວ່າຖ່າຍຄລິບນ້ອງກະອັບເດດ ແລ້ວກະອັບເດດຂອງນ້ອງນີ້ກະຂາດເຂີນຫຼາຍ. ກະຕອນນີ້ແມ່ນຄືວ່າບ່າວລິງຊົນນະບົດກະຂໍກ່າວຄຳວ່າຈົບພຽງເທົ່ານີ້ ມື້ໜ້າອັບເດດໃໝ່ ວິຖີຊີວິດ ແລ້ວກະທັງສອງບ່າວລິງນີ້ ວິຖີຊີວິດກັບຖ່າຍປະເຊວປະຊາວໄປນຳ. ມື້ນີ້ເຊິ່ງກະຈົບພຽງເທົ່ານີ້ທຸກຄົນ ຂໍກ່າວຄຳວ່າມື້ນີ້ກະລາໄປກ່ອນທຸກຄົນ. ບາຍບາຍ.